ຕຽມຕົ້ມຫວານພີ່ນ້ອງ ໝາກສາລີສົດໆເນາະ ເພິ່ນເກັບຈາກຕົ້ນເລີຍພີ່ນ້ອງ. ວ້າວ ສາລີເຂົ້າໜຽວເນາະ ນີ້ ປະສົມສີມ່ວງເດີພີ່ນ້ອງ. ມື້ນີ້ແມ່ບ້ານຈະຕຽມທຳຫວານນະພີ່ນ້ອງເນາະ ທຳຫວານແລ້ວກໍໃສ່ແປ້ງສິງກະໂປນຳພີ່ນ້ອງ. ນີ້ຕົ້ມເຂົ້າໂພດໄວ້ໃຫ້ພໍ່ບ້ານກິນ ບໍ່ຫຼາຍ ສາມຝັກ ສາມໝາກ. ຄິດຢາກກິນເນາະ ອາກາດຮ້ອນໆ ພີ່ນ້ອງ ຄິດຢາກກິນຫວານ ອາກາດຮ້ອນໆ ຮ້ອນມາສອງມື້ແລ້ວ ອາກາດຮ້ອນແຮງ ແລ້ວກະຊິເຮັດຫວານ ແລ້ວຊິເຂົ້າແຊ່ຕູ້ເຢັນໄວ້ພີ່ນ້ອງເອີຍເນາະ. ທາງດ້ານຫຼັງກະຊິຕົ້ມນ້ຳໄວ້ໃຫ້ເດືອດໆນະພີ່ນ້ອງ. ໄລ່ໄກ່ກ່ອນ. ໄກ່ມັນເຂົ້າໄດ້ເສີຍໄດ້ ໄກ່ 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 ໂອ້ ນ້ຳຢາດແລະ ນ້ຳຢາດເດືອດແລ້ວ ໃຫ້ນ້ຳເດືອດໆ ເຊິ່ງລົງ ນ້ຳເດືອດກ່ອນຍາຍ ນ້ຳບໍ່ເດືອດຂຶ້ນລົງມັນຊິບໍ່ສຸກ. ໃຫ້ນ້ຳເດືອດໆກ່ອນ ແກະເປືອກອອກເນາະພີ່ນ້ອງ. ເຮັດບໍ່ຫຼາຍ ເຮັດຫຼາຍກິນບໍ່ເບິດ ເອົາພໍດີແຊບເນາະ. ນີ້ດຽວແມ່ບ້ານຊິມາຫັ່ນເນາະພີ່ນ້ອງເນາະ ສົດໆເລີຍ ສົດໆເລີຍພີ່ນ້ອງເນາະ. ສົດໆ ສົດໆ. ເປືອກນີ້ໄວ້ໃຫ້ງົວກິນ ເປືອກນີ້ ວ້າວ ພີ່ນ້ອງ ສີສັນສວຍ ພໍດີແຊບສ່ຳນີ້ເນາະພີ່ນ້ອງເນາະ. ບໍ່ແກ່ແລ້ວກໍບໍ່ອ່ອນພີ່ນ້ອງ ພໍດີເລີຍເນາະ ພໍດີແຊບ. ໂທລະສັບຂ້ອຍກໍແບບມັນໃກ້ແບບແມບໆໆ ຢາກປິດກໍປິດເນາະ ປິດໜ້າຈໍນະ. ນີ້ເປືອກເອົາໄວ້ໃຫ້ນ້ອງງົວເນາະພີ່ນ້ອງເນາະ. ນ້ຳເດືອດເລີຍ ແມ່ໄພວາຊິເອົາ ເຂົາເອີ້ນອີ່ຫຍັງເກາະ ເຂົ້າໜົມເບາະ ປ້າເພິ່ນຊື້ມາຈາກຝັ່ງໄທນະພີ່ນ້ອງນະ. ເພິ່ນຈະມາຕົ້ມໃຫ້ນ້ຳເດືອດໆເນາະ ຕົ້ມໃຫ້ນ້ຳເດືອດໆ ແຕ່ເພິ່ນຈະເທອັນນີ້ລົງພີ່ນ້ອງ ມັນຈະໜຽວໆເນາະ ໜຽວ. ກ່ອນອື່ນແມ່ໄພວາກະຊິຫັ່ນເຂົ້າໂພດກ່ອນ ເຫັນບໍ່? ເຮັດບໍ່ຕ້ອງຫຼາຍເດ້ພີ່ນ້ອງເດີ ເຮັດຫຼາຍກິນບໍ່ເບິດເນາະ ເອົາສ່ຳນີ້ແຫຼະ. ດຽວຊິຫັ່ນກ່ອນ ຫັ່ນກ່ອນ ຫັ່ນກ່ອນ. ມີດຄົມອີ່ຫຼີເດ້ ມີດນີ້. ຕົ້ມໃສ່ກະທິ ໃສ່ນ້ຳຕານ ໃສ່ອັນ ເອີ້ນອີ່ຫຍັງເກາະ ຂະໜົມໄຂ່ເຕົ່າເນາະ ເພິ່ນຈະເຮັດສຳເລັດຮູບມາພີ່ນ້ອງເອີຍເນາະ. ພົດແລ້ວ ຍາຍ ຄັນພົດຍາຍໄປເທໃສ່ໃຫ້ຂ້ອຍແດ່ຍາຍ. ນີ້ ເທໃສ່ໝົດນີ້ແຫຼະ. ຫວານເດ້ ເຮັດຫວານເດ້ ຂອງແມ່ນ້ຳງຸ່ນມາເດ້. ແຊບໄດ໋. ເຂົາເທໃຫ້ມັນສຸກແລ້ວເຂົາກະປົງລົງ ກໍໃສ່ນ້ຳເຢັນບາດນີ້. ຄົນໆ ຍາຍເອີຍ. ເດືອດບໍ່? ນ້ຳຮ້ອນເດືອດບໍ່? ໃຫ້ມັນພົດກ່ອນເນາະ. ຕິດບໍ່? ແນ່ ເພາະຂ້ອຍຊິຕົ້ມໝາກສາລີຕໍ່. ຕົ້ມໝາກສາລີແລ້ວ ຮະ? ບໍ່ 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 ອັນນັ້ນຫາລ້າງກ່ອນ ລ້າງກ່ອນ. ມັນໜຽວ ມັນເປັນແປ້ງເດ້ຍາຍ. ມັນໜຽວ ມັນເປັນແປ້ງເນາະ. ໂທລະສັບຂ້ອຍເປັນຫຍັງມັນແວັບລົງ. ໝາກທີສອງພີ່ນ້ອງ ໝາກນີ້ຍັງບໍ່ຄ່ອຍແກ່ປານໃດໝາກນີ້. ເຂົາມາຂາຍຖົງ 20,000 ໝາກສາລີນີ້ ສາລີດິບນີ້ ສາລີບໍ່ຕົ້ມຖົງ 20 ມີເກົ້າໝາກ. ເອົາໄວ້ໃສ່ແກ່ນມັນໃຫຍ່ ນີ້ໃສ່ແກ່ນຂອງຂ້ອຍນີ້ ຕຽມໄປໃຫ້ງົວກິນເດ້ ງົວມັກມັກ. ໂອ້ ເສຍດາຍເນາະ. ສ່ວນເກັບໄວ້ໃຫ້ງົວເນາະພີ່ນ້ອງເນາະ. ຕົ້ມດຽວກັນນີ້ແມ່ນເນາະ? ບໍ່ແມ່ນໃດ໋ ຕົ້ມແລ້ວກໍລ້າງນຳເຈົ້າຫັ້ນ ລ້າງແລ້ວກໍລ້າງໃສ່ນ້ຳເຢັນ ແລ້ວເຮົາກໍເຊາະຂຶ້ນ ແລ້ວເຮົາກໍມາຕົ້ມໝາກສາລີໃຫ້ມັນສຸກບາດນີ້. ຕົ້ມສາລີໃຫ້ສຸກ ແລ້ວກໍໃສ່ຫຍັງກໍໃສ່ທີ່ເຮົາຢາກໃສ່ຫັ້ນແຫຼະເນາະ. ກໍຊິໃສ່ອັນໄຂ່ມຸກ ແລ້ວກໍຊິໃສ່ອັນເມື່ອກີ້ນີ້ແຫຼະ ຂະໜົມຫວານນັ້ນແຫຼະພີ່ນ້ອງເອີຍ ເປັນຮູບໄຂ່ເຕົ່ານະພີ່ນ້ອງນະ. ໃສ່ລົງຫຼາຍໆຢ່າງ ມັກຈັ່ງໃດກໍໃສ່ເນາະພີ່ນ້ອງເນາະ ມັກກິນແບບໃດກໍເຮັດເນາະ ຢູ່ເຮືອນເຮົານະພີ່ນ້ອງ. ພໍດີເລີຍ ເຮັດລໍຖ້າພໍ່ບ້ານເພິ່ນ ພໍ່ບ້ານເພິ່ນອອກໄປນາພີ່ນ້ອງເອີຍ. ດຽວຫັ້ນຂ້າວໂພດແລ້ວ ລາວຊິໄປຜັດເນາະ ຜັດຫອຍ ຜັດຫອຍກັບກີ້. ມື້ນີ້ກິນເຮັດກັບເຂົ້າພີ່ນ້ອງ ມື້ນີ້ແມ່ບ້ານເຮັດກັບເຂົ້າກໍຄື ຈະເປັນເຂົ້າຫຸງມື້ນີ້ເນາະ ກິນເຂົ້າຫຸງເນາະພີ່ນ້ອງເນາະ. ແມ່ແພວ່າກໍຕັດຕໍ່ບໍ່ເປັນພີ່ນ້ອງ ຢາກໃຫ້ພີ່ນ້ອງໄດ້ເຫັນໄດ້ເບິ່ງວິທີເຮັດເນາະ ວິທີເຮັດນ້ຳຫວານ. ເສຍດາຍ ເກັບກ່ອນ ເກັບກ່ອນພີ່ນ້ອງເອີຍເນາະ. ຢ້ານມີດເດ້ ຄືຄົມແທ້ມີດນີ້. ໂອ້ຍ ເກັບເອົາກ່ອນເດີ ດຽວເອົາໄປຕົ້ມເນາະພີ່ນ້ອງເນາະ ໄປຕົ້ມ ພະຍາດກະຊິອັນນັ້ນຢູ່ດອກ. ນີ້ພີ່ນ້ອງເບິ່ງ ໝາກສາລີເຂົ້າໜຽວພີ່ນ້ອງເອີຍເນາະ ໝາກສາລີເຂົ້າໜຽວ ໃຫ້ມັນເດືອດກ່ອນເດີຍາຍ ໃຫ້ມັນສຸກກ່ອນ. ອັນນັ້ນກໍໄດ້ ສຸກແລ້ວກໍມາເຮັດຜັດກ່ອນກໍໄດ້ ແລ້ວຈະມາຕົ້ມຫວານ ເຮັດຜັດແລ້ວຈະມາຕົ້ມຫວານເນາະ ຕົ້ມຫວານ ຕົ້ມຫວານ. ອັນນີ້ເປືອກໄວ້ໃຫ້ງົວພີ່ນ້ອງ. ຮະ ອີຫຍັງຊິເປື່ອຍ? ເປັນໜ້າມັນ ບໍ່ເປື່ອຍດອກຍາຍ ຫົວພື້ນ ທີ່ຂາດນະ. ມັນແບບເລະໄປເຕະມານຳເຂົາເລີຍ. ເຂົາຕ້ອງໜັກນະ. ລໍໃຫ້ນ້ຳເດືອດໆກ່ອນເດີຈ້າ ນ້ອງ. ມາເບິ່ງນຳກັນພີ່ນ້ອງ ມາເບິ່ງນຳກັນເນາະ. ນີ້ ຊິໃຫ້ເບິ່ງເດີພີ່ນ້ອງເດີ ເຫັນບໍ່? ຕຽມເຮັດຫວານພີ່ນ້ອງ ຕຽມເຮັດຫວານເນາະ. ແມ່ບ້ານຕັດຕໍ່ບໍ່ເປັນພີ່ນ້ອງ ຖ້າແມ່ບ້ານຕັດຕໍ່ເປັນ ແມ່ບ້ານຊິອັດໄວ້ ແລ້ວກໍແມ່ບ້ານຈະຕັດຫຍໍ້ເອົາ ຊິຕັດເອົາໃນແບບວ່າ ໂຕສຳຄັນເນາະພີ່ນ້ອງເນາະ ແຕ່ວ່າຍັງເຮັດບໍ່ເປັນເດີພີ່ນ້ອງ. ຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ເວລາເຮັດຫວານເຮັດກິນເຮັດຢູ່ແບບນີ້ພີ່ນ້ອງເອີຍ. ນີ້ ເດືອດແລ້ວພີ່ນ້ອງເອີຍ ລໍຖ້າກິນຫວານນຳກັນເດີພີ່ນ້ອງເດີ ເນາະ.